ຕອນນີ້ຢູ່ກັບບ່າວນົນຄົນບ້ານນາ. ມື້ນີ້ກັບບ່າວນົນກໍຊິພາທຸກຄົນມາຫາເລາະເບິ່ງບຸນບັ້ງໄຟທຸກຄົນ. ມື້ນີ້ເປັນບຸນບັ້ງໄຟຢູ່ບ້ານດົງທະດາ ເມືອງອາດສະພອນ ແຂວງສະຫວັນນະເຂດ. ເປັນວັນທີ 29 ເດືອນ 4 ປີ 2025. ທາງບ້ານດົງທະດາເພິ່ນກໍມີບຸນບັ້ງໄຟ ບັ້ງໄຟໃຫຍ່ເນາະທຸກຄົນເນາະ, ມີບັ້ງໄຟແສນນຳມື້ນີ້. ຫຼາຍຄົນກໍມາເບິ່ງ ມາເບິ່ງບັ້ງໄຟໃຫຍ່ນີ້ລະ. ອັນນີ້ເປັນບັນຍາກາດລວມໆເນາະທຸກຄົນເນາະ, ເປັນບັນຍາກາດລວມໆ ຢູ່ທາງຫຼັງວັດພີ້ລະ. ມາປີນີ້ນີ້ເພິ່ນໄດ້ສ້າງພະຍານາກເນາະທຸກຄົນເນາະ, ເປັນບ່ອນທ່ອງທ່ຽວ ພະຍານາກໂຕໃຫຍ່ເລີຍ. ປີໜ້າກໍໜ້າຈະສຳເລັດເນາະ. ເຮົາມາເບິ່ງບັນຍາກາດບຸນບັ້ງໄຟບ້ານດົງທະດານຳກັນເນາະທຸກຄົນເນາະ. ອັນນີ້ຄືບັ້ງໄຟໃຫຍ່ເນາະທຸກຄົນເນາະ, ເປັນບັ້ງໄຟແສນນີ້. ທີມງານເພິ່ນກະກຳລັງຕົກແຕ່ງຢູ່. ຕອນນີ້ກະເວລາ 3 ໂມງເນາະ, 3 ໂມງແລງ. ຫຼາຍຄູ່ຫຼາຍຄົນກະກຳລັງລົງມາເບິ່ງ. ຄົນຫຼາຍທຸກຄົນເດີ ຜູ້ ຫຼາຍແຮງ. ໂອ້ ໃຫ້ບັນຍາກາດມັນບັນລະຍາຍເອງເນາະທຸກຄົນເນາະ. ເຮົາມາເບິ່ງວ່າເປັນຄລິບບາງຊ່ວງບາງຕອນໄປເລີຍ. ບັ້ງໄຟແສນແລ້ວ ເປັນບັ້ງທີຫ້າແລ້ວພີ່ນ້ອງເອີຍ, ບັ້ງທີສີ່ ບັ້ງທີຫ້າ ທີຫ້າແລ້ວ. ຕໍ່ໄປກໍບັ້ງໄຟແສນ ບັ້ງໄຟໝື່ນ ບັ້ງໄຟແສນກັບບັ້ງ ເອົາບັ້ງໄຟນ້ອຍ ບັດນີ້ບັ້ງໄຟນ້ອຍພີ່ນ້ອງ ບັ້ງໄຟນ້ອຍສອງຄູ່ ແມ່ນບໍ່? ເພິ່ນກຳລັງຈູດຢູ່ພີ່ນ້ອງ ເອົາໄປແລ້ວ ໂອ້ຍ ສູງຂະໜາດນັ້ນພີ່ນ້ອງເນາະ ເອົາເບິ່ງເດີ ເບິ່ງເດີ ອກໂລກຂອງເພິ່ນ ໂຕນີ້ກໍໄດ້ ເພິ່ນກຳລັງວິທະຍາສາດຄືກັນເນາະ ຈູດໄລ່ຫຼັງກັນເລີຍເພິ່ນວ່າເນາະ ເອົາໄລ່ຫຼັງກັນເລີຍ ມັນເປັນຊິມ່ວນ ມັນເປັນຊິຄັກເພິ່ນວ່າເດ້ນະ. ດູຕາມບັ້ງໄຟຫັ້ນ ບັ້ງໄຟໝື່ນແມ່ນບັ້ງໄຟທ່ານຈາກສະໝອນ ສີປະເສີດເນາະ ບັ້ງໄຟໝື່ນວ່າຊັ້ນຊະ. ເອົາ ຮຽບຮ້ອຍແລ້ວ ຄະນະກຳມະການເຮົາເລີຍເດີ. ກຳລັງກຽມສາດ ກຳລັງກຽມສາດ ເລີ່ມ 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 ເລີ່ມເນາະ. ສຳລັບບັ້ງໄຟ 2 ໂລ ແລະ ບັ້ງໄຟທ່ານບຸນເກີດ ໂຕນີ້ກໍໄດ້ ແລ້ວກໍເປັນບັ້ງໄຟທ່ານຈາກສະໝອນໄປເລີຍ ເອົາ ໜຶ່ງ ສອງ ສາມ ໄປ. ຜິດພາດໄປໜ້ອຍໜຶ່ງລະ ຜິດພາດໄປໜ້ອຍໜຶ່ງລະ ມາລະວັງເອົາເດີພີ່ນ້ອງເດີ. ເຈົ້າ ເຈົ້າ ຫາທາງຄະນະກຳມະການ ທາງຄະນະເຮົາໄປເບິ່ງເດີ ທາງໜ້າພຸ້ນລະ. ຊາບຫຼາຍວ່າບັ້ງໄຟໝື່ນທ່ານຈັນສະໝຸນ ສີປະເສີດ ພີ່ນ້ອງເນາະ ຂຶ້ນໄປແລ້ວ ຂຶ້ນໄປແລ້ວເນາະ ບັ້ງໄຟໝື່ນ. ຖືວ່າເປັນບັ້ງທີສາມເນາະ ພີ່ນ້ອງເນາະ ສຳລັບບັ້ງໄຟໝື່ນສຳລັບມື້ນີ້ເນາະ. ຫວ່າງຢານີ້ບັ້ງໄຟທ່ານບຸນຍືນເນາະ ບັ້ງໄຟ 2 ໂລ ເພິ່ນກໍຜິດພາດໜ້ອຍໜຶ່ງ. ໂອ້ ເນາະ ພີ່ນ້ອງເນາະ. ເອົາ ໃດໆກໍທາງຄະນະກຳມະການແລ້ວກໍແນວໃຫ້ຍັບອອກເດີ ເວລາເຮົາຈະເອົາບັ້ງໄຟແສນຂຶ້ນ ເວລາເຮົາຈູດແລ້ວ ຄວາມຮັບຜິດຊອບມັນກະກ່ອນເດີ ຈະໄດ້ຂຶ້ນຮ້ານແລ້ວຈູດໄປກ່ອນ. ບັ້ງໄຟແສນໜຶ່ງບັ້ງ ທາງທ່ານພະອາຈານທອງແສງສົມຄຳ ເພິ່ນກໍປະມູນລາຄາມູນຄ່າຢູ່ 13 ເນາະ. ພີ່ນ້ອງເດີ ວ່າເຮົາຈູດບັ້ງໄຟໃຫຍ່ເນາະ ທັງບັ້ງໄຟແສນ ບັ້ງໄຟໝື່ນ ແລ້ວກະເພາະວ່າມັນກະໃຫ້ມີສະຕິກັນຕື່ມ ກ່ຽວກັບມັນ ເຮົາຈູດກັບກ່ຽວກັບພາກລະເບີດວ່າຊັ້ນຊະ ຢາກຍ້າຍໃຊ້ສວຍອອກຈາກຫາງບັ້ງໄຟ ອອກຈາກເດີ່ນຊິຫຼາຍໆແດ່ວ່າຊັ້ນຊະ. ໄປ ໄປຈັບໄດ້ ລຸ້ນພີ່ນ້ອງ ລຸ້ນພີ່ນ້ອງ ນີ້ ນີ້ບັ້ງນີ້ ບັ້ງໄຟແສນກຳລັງຊິຂຶ້ນຫ້າງເລີຍເດີພີ່ນ້ອງເດີ. ປະເພນີທີ່ບ້ານດົງທະດາ ຕອນນີ້ກຳລັງຂຶ້ນຫ້າງເນາະ ພີ່ນ້ອງ ເບິ່ງເດີ ເບິ່ງເດີ ແຂ່ງຕີນແຂ່ງມືເດີ ສາມ ຕອນນີ້ຂຶ້ນຫ້າງ ຂຶ້ນຫ້າງແລ້ວເດີ ບັ້ງໄຟແສນເນາະເດີ ໄດ້ແຕ່ການລອງໂຕກັນເດີ ກ່ຽວກັບອັນທີ່ເພິ່ນເຮົາເນາະ. ສະຕາດ ເອົາ ບັ້ງໄຟແສນແລ້ວກໍຂຶ້ນຫ້າງ ຂຶ້ນຫ້າງເລີຍເດີ ບັດນີ້ເດີ ບອກຕື່ມ ບອກກະຕື່ມຍັງ ເອົາ ໃກ້ແລ້ວພີ່ນ້ອງເອີຍ ໃກ້ແລ້ວ ບັດນີ້ຂຶ້ນມາມັນກໍເປັນຊົ່ວໂມງເດີ ຈະຕ້ອງໃກ້ຫຼາຍໆນີ້ກໍ ຖ້າບໍ່ລະອຽດກໍມີບັນຫາແລ້ວ ຮັບຜິດຊອບເຈົ້າຂອງບັ້ງໄຟ. ເອົາ ຖືວ່າພີ່ນ້ອງເຮົາ ຖືວ່າເວລານາທີຮອດ ຖືວ່າພໍ່ແມ່ພີ່ນ້ອງຊາວບ້ານເມືອງເຮົາ ໃຈຈົດໃຈຈ່ອ ເຂົ້າຮອດຈຸດໝາຍປາຍທາງແລ້ວພີ່ນ້ອງເຮົາ ບັ້ງໄຟແສນຂຶ້ນຫ້າງແລ້ວພີ່ນ້ອງເຮົາ ຂຶ້ນຫ້າງແລ້ວ ເຫັນບັ້ງໄຟເຫັນ ແຕ່ເພິ່ນບໍ່ທັນໄດ້ຈູດພີ່ນ້ອງເຮົາ ເພິ່ນບໍ່ຕ້ອງເຫັນພີ່ນ້ອງເອີຍ ເດີ ລ້ານພີ່ນ້ອງເຮົາມາເບິ່ງນຳກັນເດີພີ່ນ້ອງເດີ ໂອ້ຍ ມາກໜ້າຫຼາຍຕາເລີຍພີ່ນ້ອງ ດີອົກດີໃຈ ການຈັດຕັ້ງກໍໄດ້ເນາະ. ຢ້ານເຂົ້າໄປໃກ້ເດ້ ເພິ່ນວ່າຄວາມອັນຕະລາຍ ຢ້ານ ເອົາ ລະວັງ ລະວັງນຳກັນເດີ ພີ່ໆນ້ອງໆເນາະ ຢ່າເຂົ້າໄປໃກ້ກັນຫຼາຍເນາະ. ໄຟເນາະພີ່ນ້ອງເນາະ ບັ້ງໄຟແສນເຮົາຂອງທ່ານພະອາຈານ. ພະອາຈານເອີ້ນພ້ອມໃສ່ໂທລະສັບເນາະ ມີລູກຄ້າເລີກເບິດແຕ່ມັນ 13 ລ້ານກີບເນາະພີ່ນ້ອງເນາະ ຄືວ່າ ອັນນີ້ກໍທີມງານກໍລົງມາແຕ່ຫ້າງແລ້ວເນາະ ເນາະ ຕຽມພ້ອມຊິຈູດແລ້ວ ບັ້ງສຸດທ້າຍແລ້ວທຸກຄົນເນາະ ມາເບິ່ງນຳກັນ. ເບິ່ງເນາະພີ່ນ້ອງເນາະ ເບິ່ງຊົມນຳກັນ ວ່າຈະພາໄປຮັບບຸນ ອັນນ່າ ບັ້ງໄຟສຳລັບປີນີ້ເນາະພີ່ນ້ອງເນາະ ສະນັ້ນກໍເອົາເນາະພີ່ນ້ອງເນາະ ໂອເຄເນາະ ຮະ ນຳແລ້ວບໍ່ ລົງມາເດີ ລົງມາເດີ ລົງມາບໍ່. ລົງສ່ຳນີ້ກ່ອນເນາະທຸກຄົນເນາະ. ຄລິບໜ້າມາພົບກັນໃໝ່ ບຸນບັ້ງໄຟປີໜ້າຢູ່ບ້ານດົງທະດາ. ປີໜ້າເພິ່ນວ່າຊິເອົາໃຫຍ່ກວ່ານີ້ເນາະ ມີບັ້ງໄຟລ້ານນຳ ແລ້ວກະເຮັດສົມໂພດພະນຳເນາະ. ທາງເຈົ້າພາບເພິ່ນກະເວົ້າມາແລ້ວເນາະນີ້ ເຮັດສົມໂພດພະຍານາກນີ້ເລີຍ. ປີໜ້າມີຮອດບັ້ງໄຟລ້ານເນາະ. ເປັນໃດກໍຢ່າລືມຕິດຕາມຮັບຊົມກັນເນາະທຸກຄົນ. ປີໜ້າພົບກັນໃໝ່ທຸກຄົນ ງານບຸນບັ້ງໄຟບ້ານດົງທະດາ ເມືອງອາດສະພອນ ແຂວງສະຫວັນນະເຂດ. ທີນີ້ຂໍຈົບສ່ຳນີ້ກ່ອນ ຝາກກົດຕິດຕາມ ກົດໄລເດີທຸກຄົນເດີ ກົດຄອມເມັນໃຫ້ແດ່ ເພື່ອເປັນກຳລັງໃຈ. ສະບາຍດີ 300 ໄດ້ບໍ່? ຍັງລົງມາເນາະທຸກຄົນເນາະນີ້. ກຳລັງລົງມາເນາະ.